ເລື່ອງອາຍຸບໍ່ໄດ້ຢາກໄດ້ປະມານໃດເນາະ? ປະມານ 30 ປາຍນີ້ແຫຼະ. ປະມານ 30 ປາຍເນາະ. ກໍເກີນນັ້ນມັນບໍ່ໄດ້. ມີຊື່ວ່າແນວໃດເນາະ? ຊື່ນັດ. ສາວນັດບໍ? ໂດຍ. ມີອາຍຸຈັກປີແລ້ວ? 24. 24 ປີ. ໂດຍ. ໂດຍ ປັດຈຸບັນນີ້ໂສດບໍ? ແມ່ນ. ໂສດມາດົນແລ້ວບໍ? ກໍດົນເຕີບແລ້ວ. ໂດຍ ຄືວ່າບໍ່ເຫັນຢູ່ບ້ານເນາະ? ບໍ່ໄດ້ຢູ່ມາ ແລ້ວກໍຫາກມາແຕ່ໄທໄດ້ປະມານທິດໜຶ່ງ. ໂອ້ ເປັນສາວກຸງເທບບໍນີ້? ລ່າສຸດຄືຫາກມາແຕ່ໄທເນາະ. ແມ່ນ. ແລ້ວບັດນີ້ແລ້ວ ອັນທີ່ຜ່ານມານີ້ ເຄີຍສ້າງຄອບຄົວມາແລ້ວບໍ່? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ບໍ່ເຄີຍສ້າງຄອບຄົວ. ແລ້ວແບບລົມບ່າວແບບທົ່ວໄປໄດ້ຊະ? ກໍເຄີຍລົມ ແຕ່ວ່າເລີກມາໝົດແລ້ວ. ຄືປັດຈຸບັນນີ້ກໍບໍ່ມີແລ້ວແມ່ນບໍ່? ແມ່ນ. ໂສດ 100% ເລີຍ. ຈີບໄດ້ບໍ່ບັດນີ້? ໄດ້. ຈີບໄດ້ເນາະ. ໂດຍ ແລ້ວຢາກໃຫ້ໜຸ່ມທາງໃດເຂົ້າມາໂອ້ລົມ ຫຼືວ່າຈີບນຳນີ້? ພຸ້ນແຫຼະ ແຖວຕ່າງປະເທດພຸ້ນແຫຼະ. ຮັບຂ້າມທະວີບເລີຍເນາະ. ສົມມຸດວ່າໜຸ່ມລາວເຮົາເພິ່ນຢາກໂອ້ລົມນຳເດ້ ໄດ້ບໍ່? ໄດ້ ຄັນແນວເຂົ້າໃຈກັນໄດ້ ກໍລົມກັນໄປເບິ່ງກ່ອນ. ໂດຍ ໂດຍ. ບັດເລື່ອງອາຍຸບໍ່ໄດ້ຢາກໄດ້ປະມານໃດເນາະ? ປະມານ 30 ປາຍນີ້ແຫຼະ. ປະມານ 30 ປາຍເນາະ. ກໍເກີນນັ້ນມັນບໍ່ໄດ້ແມ່ນບໍ່? ກໍໄດ້ຢູ່ ຄັນແນວວ່າລົມກັນເຂົ້າໃຈໄດ້ ຄັນເວົ້າເຂົ້າໃຈກັນ. ຫຼັກໆກໍຄື 30 ປາຍເນາະ. ແມ່ນ. ແຕ່ວ່າຖ້າອາຍຸເກີນນັ້ນລອງແຊັດເຂົ້າມາເບິ່ງ. ແມ່ນ. ກໍຄຸຍລອງເບິ່ງເນາະ. ໂດຍ. ຖ້າວ່າຄຸຍກັນຖືກຕ້ອງປອງດອງ ຫຼືວ່າຖືກຄໍກັນເນາະ ໄປກັນໄດ້ກໍລົມກັນຕໍ່. ໂດຍ. ໂດຍ. ອອກມາເປີດໃຈນີ້ດົນແລ້ວບໍ່? ບໍ່. ໄດ້ຈັກມື້ແລ້ວ? ຫາກະມື້ນີ້ມື້ແລກ. ໂອ້ ມື້ນີ້ມື້ແລກ. ໂດຍ ໂດຍ. ເປີດໃຈ ເປັນຈັ່ງໃດ ແບບວ່າຄວາມຄິດທີ່ຢາກອອກມາເປີດໃຈອອກທາງໂຊຊຽວ? ໂດຍ. ກໍຢາກຫາຄົນເວົ້າຄົນລົມນີ້ແຫຼະ. ເຫງົາບໍ່ຢູ່ຄົນດຽວ? ເຫງົາ. ກໍເລີຍຢາກມີຄົນໂອ້ຄົນລົມເນາະ. ໂດຍ. ຫຼືວ່າຢາກມີແຟນເປັນທາງການບໍ່ ຫຼືວ່າແນວໃດ? ທີ່ຜ່ານມາກໍເຄີຍລົມຜູ້ບ່າວຢູ່ບໍ່? ກໍເຄີຍລົມຢູ່. ອັນຄົນລາວຄືກັນບໍ່? ແມ່ນ. ໂອ້. ເປັນແນວໃດລົມກັບຄົນລາວແລ້ວ? ກໍລົມກັນໄປນີ້ແຫຼະ ບໍ່ເຂົ້າໃຈກັນແລ້ວກໍເຊົາ. ໂດຍ ໂດຍ. ແຕ່ວ່າຫາກໍຂຶ້ນມາແຕ່ໄທເນາະ. ໂດຍ. ລົງໄປໄດ້ຈັກເດືອນຈັກປີ? ຢູ່ພຸ້ນນະ ໄປໄດ້ເດືອນດຽວ. ເດືອນດຽວ. ເດືອນດຽວ. ໂອ້ ຂ້ອຍຄືບໍ່ເຫັນເຈົ້າເນາະຢູ່ບ້ານນີ້. ເຮັດງານຫຍັງຢູ່ອັນໄທເດືອນດຽວ? ເຮັດງານຂາຍເຄື່ອງ. ເປັນໃດ ຢູ່ບໍ່ໄດ້ບໍ່ບັດນີ້? ເຂົາໃຫ້ເຮັດກາງຄືນເດ້. ເຂົ້າ 7 ໂມງແລງ ເລີກ 7 ໂມງເຊົ້າ. ໂອ້. ເລີຍບໍ່ໄຫວ. ແມ່ນ. ກັບຄືນມາ. ແມ່ນ. ຈະລົງໄປອີກບໍ່ນີ້? ໂດຍ. ຈັກແຫຼະ ຍັງບໍ່ມີງານ. ຍັງຫາງານບໍ່ໄດ້. ກໍມີງານກໍຊິລົງບໍ່? ກໍລົງ ຄັນໄດ້ງານ. ຢາກເຮັດງານຫຍັງຫຼັກໆເລີຍນະ? ເຮັດງານຫຍັງກໍໄດ້ ຄັນມາໄດ້ເງິນເດືອນດີຫັ້ນນະ. ຢາກໄດ້ເງິນເດືອນລະຫຼາຍປານໃດ? ໝື່ນປາຍຂຶ້ນໄປນີ້ແຫຼະ. ຢູ່ໃນຫຼັກໝື່ນຊະເນາະ 11,000 12,000 13,000 14,000 15,000. ແມ່ນ. ເງິນເດືອນມັນຊິປະມານນີ້ແຫຼະ ສ່ວນຫຼາຍກໍໄດ້. ໂດຍ. ກິນຢູ່ນຳເພິ່ນບໍ່? ກິນເຂົ້ານຳເພິ່ນ ຊື້ຂອງກິນເອງ. ໂອ້ ເຂົ້າເພິ່ນຊື້ກັບເອງ. ແມ່ນ. ຫ້ອງເດ້? ຫ້ອງກໍເພິ່ນອອກຊ່ອຍເຄິ່ງໜຶ່ງ. ແລ້ວເລື່ອງເງິນເດືອນເພິ່ນໃຫ້ເທົ່າໃດ ເພິ່ນອອກຊ່ອຍເຄິ່ງໜຶ່ງນີ້? ເດືອນໜຶ່ງ 9,000. ເດືອນໜຶ່ງ 9,000. ໂອ້ ຊື້ກັບເອງ ແລ້ວກໍເສຍຄ່າຫ້ອງອີກ. ແມ່ນ. ເຄິ່ງໜຶ່ງເນາະ. ຫຼັກໆນີ້ຢາກໄດ້ແບບໃດ ແບບໄປເຮັດງານນີ້? ກໍຂາຍເຄື່ອງຂາຍຂອງກໍໄດ້. ເລື່ອງກິນຢູ່ນຳເພິ່ນແດ່ບັດນີ້? ຢາກຢູ່ກິນຢູ່ກັບເພິ່ນນັ້ນແຫຼະ ຈັ່ງ ຢາກຢູ່ຟຣີກິນຟຣີເນາະ. ເນາະ ແມ່ນ. ເພາະວ່າ ໂດຍ ຖ້າຢູ່ນຳເພິ່ນ ຢູ່ແບບ ຢາກໃຫ້ຢູ່ເອງກິນເອງ ມັນຈະລາຍຈ່າຍມັນຫຼາຍເນາະ. ລາຍຈ່າຍມັນ. ໂດຍ. ເອົາ ກັບມາສູ່ເລື່ອງເປີດໃຈຕໍ່ເນາະ. ສົມມຸດວ່າເພິ່ນແບບວ່າເປັນພໍ່ຮ້າງພໍ່ໝ້າຍລູກຕິດ ກໍລົມໄດ້ບໍ່? ລົມໄດ້ ຄະແນນວ່າເຂົ້າໃຈກັນ. ໂດຍ ຄະແນນວ່າເວົ້າກັນເລີຍ ເຂົ້າໃຈ. ຫຼັກໆກໍຄືເອົາຄວາມເຂົ້າໃຈເນາະ. ແມ່ນ. ໂດຍ ຢ້ານແບບວ່າ ໂອ້ຍ ເພິ່ນ ຂ້ອຍບໍ່ມັກເຈົ້າຫັ້ນນະ ເຈົ້າມີລູກມີຫຍັງແບບນີ້. ຢ່າງເຊັ່ນວ່າ ຂ້ອຍນີ້ເປັນຜູ້ສາວທີ່ບໍ່ເຄີຍແຕ່ງງານຈັກເທື່ອເນາະ. ໂດຍ. ຢ່າງວ່າຕຳໜິເລັກໆນ້ອຍໆຫັ້ນນະ. ກໍບໍ່ຕິ ຄະແນນວ່າເຂົ້າໃຈເຮົາໄດ້ແຫຼະ. ໂດຍ. ຄັນເພິ່ນເຂົ້າໃຈເຮົາຫັ້ນນະ. ໂດຍ. ມີຫຍັງທີ່ຢາກໃຫ້ໜຸ່ມໆເພິ່ນທີ່ເຂົ້າໃຈ ແລະ ຮັບຕົວທາງສາວແນັດໄດ້? ຮະ? ທີ່ຢາກໃຫ້ເພິ່ນຮັບໃນຕົວເຈົ້າໄດ້ຫັ້ນນະ ມີຫຍັງແດ່? ຢ່າງແລກກໍຕ້ອງລອງເວົ້າກັນເບິ່ງກ່ອນ ເພື່ອຊິເວົ້າຕອນນີ້ກໍບໍ່ ໂດຍ. ຕ້ອງໃຫ້ເພິ່ນມາຖາມເອງບໍ່? ແມ່ນ. ແບບວ່າເລື່ອງນິໄສໃຈຄໍເພິ່ນເດ້ເນາະ ຢາກໄດ້ບຸກຄະລິກແບບໃດ ນິໄສເພິ່ນ? ຢາກໄດ້ຄົນນິໄສດີແຫຼະ. ແບບວ່າສູບຢາແບບນີ້ໄດ້ບໍ່? ບໍ່ ບໍ່ມັກປານໃດຄົນສູບຢາ. ຄືບໍ່ມັກເນາະ. ໂດຍ. ຄັນວ່າສົມມຸດວ່າຊິເຂົ້າມາໂອ້ມາລົມກັບເຈົ້າແບບວ່າຈິງຈັງ ກໍຢາກໃຫ້ຢ່າເນາະ. ແມ່ນ. ຄັນເປັນໄປໄດ້. ຄັນເປັນໄປໄດ້ນີ້ ຂໍຄົນທີ່ບໍ່ເຄີຍສູບດີກວ່າເນາະ. ແມ່ນ ເອົາຄົນບໍ່ສູບດີກວ່າ. ໂດຍ. ແລ້ວເລື່ອງເຫຼົ້າເບຍເດ້ຊະ? ເຫຼົ້າເບຍກໍກິນຢູ່ ແຕ່ບໍ່ເຖິງກັບວ່າກິນຕະຫຼອດ ກິນໄດ້ຢູ່. ໂດຍ. ກິນເປັນເວລ່ຳເວລາເນາະ. ແມ່ນ. ວ່າຫຍັງ ກິນເປັນຮາກໄມ້ຮາກຢາເພິ່ນ. ໂດຍ ໂດຍ. ແບບວ່າລົມກັນແລ້ວ ເຂົ້າອົກເຂົ້າໃຈກັນເນາະ ແລະ ຢາກໃຫ້ເພິ່ນມາຢູ່ນຳບໍ່ ຫຼືຊິໄປຢູ່ນຳເພິ່ນ? ກໍຕ້ອງລົມກັນໄປເບິ່ງກ່ອນວ່າເຮົາຊິໄປຢູ່ນຳເພິ່ນ ຫຼືວ່າຈັ່ງໃດ. ຄັນວ່າ ໂດຍ ເວົ້າກັນວ່າເຂົ້າໃຈກັນກະໄປຢູ່ກໍໄດ້ ມາ ສ່ວນຫຼາຍກໍຢາກໃຫ້ມາຢູ່ພີ້ແຫຼະ ຢູ່ບ້ານເຮົາພີ້ແຫຼະ. ຫຼັກໆຄືໃຫ້ມາຢູ່ບ້ານເຮົາເນາະ. ແມ່ນ. ໂດຍ ໂດຍ. ຂໍອະນຸຍາດຖາມເນາະ ທາງສາວ ສາວຫຍັງເກາະ? ນັດ. ສາວນັດເນາະ ມີພີ່ນ້ອງຢູ່ບໍ່? ມີ. ມີຈັກຄົນເນາະ? ເອື້ອຍສອງຄົນ ນ້ອງຜູ້ໜຶ່ງ. ຄືເຈົ້ານີ້ເປັນຄົນທີສາມບໍ່? ໂດຍ. ໂອ້ ກະເປັນພີ່ນ້ອງດຽວກັນບໍ່ກັບສາວແນັກເພິ່ນ? ແມ່ນ ເປັນເອື້ອຍ ສາວແນັກເປັນເອື້ອຍ. ເພາະວ່າໜ້າຕາເນາະ ຄ້າຍກັນແຮງ ດຽວເອົາຄລິບລົງໄປແລ້ວ FC ເພິ່ນຊິສັບສົນຫັ້ນນະ. ເຈົ້າເປັນຜູ້ຕິດກັບທາງສາວແນັກແມ່ນບໍ່? ບໍ່ ແນັກເປັນເອື້ອຍກົກ ແລ້ວກໍມີອີກຜູ້ໜຶ່ງ ແລ້ວກໍ ໂອ້ ໂດຍ ໂດຍ ກໍເປັນພີ່ນ້ອງດຽວກັນເນາະ. ໂດຍ. ແຕ່ວ່າບໍ່ໄດ້ໄປ ແບບວ່າເມື່ອກ່ອນເຄີຍໄປເຮັດງານນຳກັນຢູ່ບໍ່? ງານກ້ອງອະ. ເມື່ອກ່ອນເຄີຍໄປເຮັດ ແລ້ວກໍອອກ ແລ້ວກໍໄປໄທ. ໂອ້ ແຕ່ວ່າໄປໄດ້ເດືອນດຽວເນາະ ໄທກະ. ແມ່ນ. ແລ້ວກັບຄືນມານີ້ຢາກໄປເຮັດງານກ້ອງຄືເກົ່າຢູ່ບໍ່? ຈັກແລ້ວ ຍັງບໍ່ໄດ້ໄປລອງເບິ່ງ ຍັງບໍ່ໄດ້ໄປລອງສະໝັກເບິ່ງ. ໂດຍ. ຕອນແລກໆເຮັດງານກ້ອງເປັນຈັ່ງໃດ? ມັນບໍ່ພໍນີ້ແຫຼະ ວ່າຈະຫາເງິນມາເຮັດຮ້ານ ຢາກເປີດຮ້ານຂາຍເຄື່ອງ ແລ້ວກໍໄປຫາທຶນຢູ່ໄທ ຄິດວ່າມັນກໍຊິໄດ້ດີກວ່ານີ້ ກໍຊິໄດ້ເງິນເປັນກ້ອນ. ລົງໄປໄທຄືໄປຫາເງິນ ຢາກໄດ້ທຶນ. ແມ່ນ. ມາເປີດຮ້ານຂາຍເຄື່ອງ. ແມ່ນ. ແລ້ວກໍບໍ່ໄດ້ຊ້ຳ. ບໍ່ໄດ້. ພໍໄດ້ແຕ່ຄ່າລົດເນາະ. ພໍໄດ້ແຕ່ຄ່າລົດ. ໂດຍ. ໂອ້ ຄືຫຼັກໆຄືຢາກເປີດຮ້ານຂາຍເຄື່ອງແມ່ນບໍ່? ແມ່ນ. ຂາຍເຄື່ອງປະເພດໃດຫະ? ພວກເຄື່ອງຍ່ອຍນີ້ແຫຼະ ພວກຂະໜົມ ພວກ ຂະໜົມ ນ້ຳ ພວກເຫຼົ້າ ພວກເບຍ ອີ່ຫຍັງນີ້ແຫຼະ. ຖ້າຂາຍກໍ ໂດຍ ທຳເລມັນໜ້າຈະດີເນາະ ເພາະວ່າຮ້ານນີ້ກໍຢູ່ແຄມທາງເນາະ ເຮືອນເຈົ້ານີ້ເນາະ. ໂດຍ. ໂດຍ ໂດຍ. ຄິດວ່າງົບປະມານເທົ່າໃດ ລົງທຶນການເປີດຮ້ານນີ້? ກໍຫຼາຍຢູ່ ເປັນແສນປາຍພຸ້ນແຫຼະ. ເຄີຍຊື້ຕູ້ຊອກຕູ້ແຊ່. ໂດຍ. ຊື້ເຄື່ອງເຂົ້າ. ໂດຍ. ເຮັດຊັ້ນວາງເຄື່ອງອີກເດ້ ຫຼາຍຢ່າງ. ເບິດເລື່ອງຕູ້ນີ້ກໍເປັນໝື່ນແລ້ວເນາະ. ເປັນໝື່ນແລ້ວ. ຄຳວ່າລາຄາຖືກມັນກໍມີຢູ່ ແຕ່ມັນກໍຊິບໍ່ດີເນາະ. ແມ່ນ. ໃຊ້ໄດ້ບໍ່ດົນ ໂດຍ ກໍຊິໄດ້ຊື້ຫຼາຍເທື່ອນະ. ໂດຍ. ເອົາ ແລ້ວທາງສາວນັດນີ້ເນາະ ຢາກໃຊ້ເວລາສຶກສາເບິ່ງໃຈກັບໜຸ່ມໆນີ້ປະມານຈັກເດືອນ? 5-6 ເດືອນພຸ້ນແຫຼະ ຈັ່ງຮູ້ນິໄສໃຈຄໍກັນ. 5-6 ເດືອນເນາະ. ຄືວ່າຄຸຍ ໂດຍ ຖືກອົກຖືກໃຈນີ້ກໍພ້ອມຄົບພ້ອມຫາ ຫຼືວ່າພ້ອມສູ່ຂໍແຕ່ງເລີຍບໍ່? 5-6 ເດືອນກໍບໍ່ພ້ອມແຕ່ງແລ້ວ ຖ້າເບິ່ງກໍລົມກັນໄປດົນໆກ່ອນ ແຕ່ກໍເບິ່ງນິໄສກັນກ່ອນ 5-6 ເດືອນ. ໂດຍ. ບໍ່ພ້ອມແຕ່ງ. ສົມມຸດວ່າທາງເຈົ້ານີ້ຖືກສະເປັກ ແບບວ່າເພິ່ນນີ້ຮັບເຈົ້າໄດ້ເບິດ ແລ້ວກໍຄຸຍແບບຕົກລົງກັນໄດ້ເບິດຫັ້ນນະ. ໂດຍ. ກໍແລ້ວແຕ່ເຮົາເວົ້າກັນ ອັນລະສອງຄົນນັ້ນ. ໂດຍ. ສອງຄົນ. ໂດຍ ໂດຍ ກໍຄຸຍກັນເບິ່ງກ່ອນເນາະ. ໂດຍ. ສຶກສາເບິ່ງໃຈກັນປະມານ 5-6 ເດືອນ ຄັນວ່າໄປກັນໄດ້ກະຄຸຍກັນໄປຕໍ່ເນາະ. ແມ່ນ. ຄັນໄປກັນບໍ່ໄດ້ກະ ກໍຄືໃນ 5-6 ເດືອນນີ້ທຳຄວາມຮູ້ຈັກນິໄສໃຈຄໍກັນເນາະ. ໂດຍ. ເດືອນຕໍ່ໄປກະຊິຄຸຍເລື່ອງຫົວໃຈ ເຮົາອາດຊິວາງແຜນໄດ້ໃດໆແລ້ວເນາະ. ໂດຍ. ໂດຍ ໂດຍ. ກໍຖືວ່າບໍ່ດົນເນາະ 4-5-6 ເດືອນ. ແມ່ນ. ປ່ອຍໃຫ້ຫຼາຍໆຄົນນີ້ ເຂົາເຈົ້າໃຊ້ເວລາເປັນປີ ໂດຍ ຄົນນະ ສຳລັບບາງຄົນ. ແຕ່ວ່າທາງ FC ໜຸ່ມໆເຮົາດຽວນີ້ເພິ່ນຄ່ອນຂ້າງໃຈຮ້ອນເນາະ. ປະມານຄຸຍປຸບນີ້ຢາກເປັນແຟນປັບໂລດຫັ້ນນະ. ຄືທາງສາວນັດນີ້ບໍ່ໂອເຄເນາະ. ບໍ່ໂອເຄແລ້ວ ຄຸຍປຸບຊິເປັນແຟນປັບ ຍັງບໍ່ຮູ້ນິໄສກັນຊ້ຳ. ທັກມາແບບເປັນແຟນຂ້ອຍຊາ ກໍບໍ່ແມ່ນ ຊິເປັນຫຼືບໍ່ເປັນ ບໍ່ແຮງແຕ່ ຫຼືຄູ່ອີກກໍໄດ້. ໂດຍ ໂດຍ. ແຕ່ວ່າຄັນສົມມຸດວ່າແບບເພິ່ນຢາກມາເບິ່ງຕົວຈິງ ມາຫຼິ້ນມາຫຍັງນີ້ໄດ້ບໍ່? ກໍນັດກັນໄວ້ກ່ອນແຫຼະ ຕ້ອງເບິ່ງກ່ອນວ່າເຮົາວ່າງຫຼືບໍ່ວ່າງ ບາງທີໄປໄຮ່ໄປສວນກໍບໍ່ວ່າງ. ໂດຍ. ຖ້າວ່າຢາກມາເນາະ ກໍຕ້ອງທັກທາຍກັນມາ ແລ້ວນັດມື້ນັດໝາຍກັນເນາະ. ແມ່ນ. ບາງທີເນາະ ບາງທີເພິ່ນກໍມາເບິ່ງຄວາມເປັນຈິງ ໂດຍ ບ້ານເຮືອນຊານ ຫຼືວ່າຕົວຈິງຂອງສາວນັດນີ້ແຫຼະເປັນແນວໃດ ຈັ່ງຊິໄດ້ແບບໂອ້ລົມຄຸຍກັນແບບໃດຫັ້ນນະ. ໂດຍ ໂດຍ. ແບບນີ້ແບບນີ້ ແຕ່ຫາກວ່າຢາກມາກໍຕ້ອງນັດໝາຍເນາະ. ໂດຍ. ວ່າເປັນມື້ໃດມື້ໃດ ຈະໄດ້ມາແລ້ວຊິໄດ້ພໍ້ກັນວ່າຊັ້ນຊະ. ຄັນມາແບບເຊີໄພເທື່ອນີ້ ເທື່ອນີ້ເຊີໄພຄືນບໍ່ເຫັນ. ໂດຍ ໂດຍ. ມື້ນີ້ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ມື້ນີ້ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ໄປໃສມື້ນີ້ ຢູ່ເຮືອນໝົດມື້. ໂດຍ. ຕັ້ງແຕ່ມາແຕ່ໄທນີ້ບໍ່ມີໜຸ່ມລາວມາໂອ້ລົມນີ້ບໍ່? ບໍ່. ຜູ້ບ່າວໃນບ້ານນີ້ບໍ່ມີບໍ່? ບໍ່ມີຜູ້ບ່າວໃນບ້ານນີ້. ເປັນຈັ່ງໃດເນາະ ເອົາເມຍເບິດບໍ່? ເຂົາເອົາເມຍບ້ານອື່ນໝົດ. ຄັນມີນີ້ກໍມັກຢູ່ບໍ່ ບ້ານ ເອົາບ້ານດຽວນີ້? ຈັກແລ້ວ ຍັງບໍ່ມີຜູ້ບ່າວໃນບ້ານດຽວ ບໍ່ເອົາດອກ ບ້ານດຽວກັນມັນໃກ້ກັນໂພດ. ບາງທີໄປຫຼິ້ນກັນມາແຕ່ນ້ອຍໆພຸ້ນເນາະ. ໂດຍ ໂດຍ. ກໍມີແຕ່ວ່າເປີດໃຈໂອ້ລົມໜຸ່ມຝັ່ງໄທ ຫຼືຕ່າງປະເທດເນາະ. ໂດຍ. ຮັກຂ້າມທະວີບເນາະເພິ່ນ. ໂດຍ. ໂດຍ. ແຕ່ເລື່ອງການເປັນຢູ່ກໍແລ້ວແຕ່ຈະຄຸຍກັນເນາະ. ໂດຍ. ໂດຍ. ຕົກລົງກັນເອງວ່າຊິຢູ່ໃສຢູ່ໃສຫັ້ນນະ. ແມ່ນ. ແຕ່ທາງສາວນັດນີ້ຫຼິ້ນຫຍັງແດ່ໃນໂທລະສັບ ເຄື່ອງອອນລາຍ? ຫຼາຍ. ມີລາຍ ມີຫຼາຍ. ເຟສເດ? ມີເຟສ. ເບີໂທນີ້ໂທໄດ້ບໍ່? ໂທໄດ້. ໂທໄດ້ເນາະ. ໂດຍ ໂດຍ. ທາງຕິດຕໍ່ເຮົາກະສະດວກສະບາຍຢູ່ເນາະ. ແບບວ່າລົມຕ່າງປະເທດນີ້ ແບບເພິ່ນເປັນພາສາອັງກິດມານີ້ ອ່ານໄດ້ຢູ່ບໍ່? ກໍໃຊ້ແປເອົາໄດ້ບາງຄຳ. ບາງຄຳກໍບໍ່ໄດ້. ໂດຍ. ບັດນີ້ການສຶກສາຂອງ ການຮຽນການສຶກສາຂອງສາວນັດນີ້ຮຽນຮອດໃສ? ຈົບ ມ.7. ຈົບ ມ.7 ເນາະ. ພາສາໄທນີ້ຄ່ອງເລີຍແມ່ນບໍ່? ບໍ່ປານໃດພາສາໄທ. ບໍ່ປານໃດ. ບາງຄຳກໍໄດ້ ບາງຄຳກໍບໍ່ໄດ້. ໂດຍ ໂດຍ. ຄືຮຽນຈົບ ມ.7 ກະອັນບໍ່ໄດ້ໄປຕໍ່ວິຊາຊີບອີ່ຫຍັງ? ບໍ່ໄດ້ໄປຕໍ່. ກໍອອກມາເຮັດວຽກບໍ່? ແມ່ນ. ໂດຍ ໂດຍ. ເປີດໃຈມານີ້ກະຄືແບບວ່າ ສິ່ງແລກໆກະຄືເຫງົາເນາະ ບໍ່ມີຄົນໂອ້ຄົນລົມ. ແມ່ນ. ຖ້າມີແຟນມາສັກຄົນເນາະ ມັນຈະລ່າເລື່ອນ ສົດໃສຫັ້ນນະ. ໂດຍ ໂດຍ. ກະມື້ນີ້ເປັນມື້ທຳອິດເນາະ ທີ່ວ່າ ໂດຍ ອອກມາເປີດໃຈ ມື້ແລກ. ໂດຍ. ກະມີ ມື້ຕໍ່ໄປອາດຊິມີຫຼາຍໆຄົນມາຫາ ຫຼືວ່າມາໂອ້ມາລົມນຳຫັ້ນແຫຼະ ກະພ້ອມແບບວ່າຊິໂອ້ຊິລົມນຳເພິ່ນເນາະ ພ້ອມແຈກເຟສ ແຈກລາຍ ແຈກເບີໂທ. ບັດນີ້ໃນຊີວິດປະຈຳວັນແຕ່ລະມື້ ພາຍໃນເຮືອນນີ້ເຮັດຫຍັງແດ່ແຕ່ລະມື້? ສ່ວນຫຼາຍກໍບໍ່ໄດ້ເຮັດຫຍັງຫຼາຍ ປະເທີນ ເກືອເປັດເກືອໄກ່ນີ້ແຫຼະ. ເປັດໄກ່ຫຼາຍບໍ່? ບໍ່ຫຼາຍປານໃດ ພໍໄດ້ຢູ່ ພໍໄດ້ເກີ. ໂດຍ. ປີໃໝ່ສົງການຊິຮອດເນາະ ພໍວ່າໄດ້ເຊືອດຈັກໂຕຫັ້ນນະ ຫຼືວ່າ 14 ກຸມພາມີແລ້ວບໍ່ເນາະ ຂອງຂວັນໃກ້ຊິຮອດນີ້ເນາະ. ເນາະ ໂດຍ ໂດຍ. ພໍດີເພິ່ນເປີດໃຈຕ້ອນຮັບເນາະ ເດືອນກຸມພາ. ໄປເດ້ ຊິມາມອບຂອງຂວັນໃຫ້. ເອົາ ແລ້ວບາແລງບໍ່ໄດ້ໄປຫຼິ້ນບຸນບໍ່ ບາແລງນີ້? ຍັງບໍ່ຮູ້ ຢ້ານບໍ່ໄດ້ໄປດອກມື້ແລງ. ເປັນຈັ່ງໃດ ບໍ່ມັກໄປຫຼິ້ນບຸນບໍ່ ຫຼືໃດ? ຂີ້ຄ້ານໄປ ມັນໜາວ. ຫຼັກໆ ເຫດຜົນຄືຂີ້ຄ້ານ ແລ້ວກໍມັນໜາວເນາະ. ມັນໜາວເດ້ ຂີ່ລົດກະລົມພັດກະຈົນຊິປິວ ມັນລົມ. ແມ່ນເດ້ເນາະ ຊ່ວງນີ້ກະ ໂອ້ຍ ໜາວແຮງ ແຮງຂັບລົດກາງຄືນນີ້ ບໍ່ແຮງເນາະ ຄວາມເຢັນຄວາມໜາວ. ກະມື້ນີ້ກະຂໍຂອບມົກຂອບໃຈເນາະ ທີ່ວ່າມາໂອ້ມາລົມນຳວ່າຊັ້ນຊະ. ໂດຍ. ກະຂໍໃຫ້ທາງສາວນັດເພິ່ນນີ້ນະ ຝາກເຖິງໜຸ່ມໆ ແບບວ່າຊິເຂົ້າມາໂອ້ມາລົມນຳເຈົ້າຫັ້ນນະ ຕ້ອງມີນິໄສແບບໃດເນາະ ບຸກຄະລິກແນວໃດ ການເປັນຢູ່ເຮັດແບບໃດຫັ້ນນະ. ໂດຍ. ກໍມັກຄົນແຕ່ງໂຕດີ. ໂດຍ. ນິໄສດີ. ໂດຍ. ບຸກຄະລິກກໍດີຫັ້ນແຫຼະ ແລ້ວກໍມີວຽກເຮັດງານທຳ. ໂອ້ ໂດຍ. ກໍຄືມັກໃນຮູບແບບນີ້ເນາະ. ແມ່ນ ເຮົາກໍບອກອອກໄປໃຫ້ມັນຕົງໆເນາະ ມາການຄຸຍມັນກໍຈະໄດ້ຊັດເຈນ. ໂດຍ. ເພິ່ນທີ່ສົມມຸດວ່າຜູ້ໃດທີ່ມີໃນຮູບແບບນີ້ກໍເຂົ້າມາໂອ້ລົມໄດ້ເນາະ. ໂດຍ. ແຕ່ຖ້າຫາກວ່າຜູ້ໃດເຮັດແບບແຕ່ງໂຕມອມແມມສົກມົກອີ່ຫຍັງຕ່າງໆນີ້ກໍບໍ່ເຂົ້າມາເນາະ ວ່າຊັ້ນຊະ. ໂດຍ ໂດຍ. ແລ້ວເວລາຫຼິ້ນໂທລະສັບເດ້ ວ່າງຕະຫຼອດບໍ່? ກໍວ່າງຢູ່ ຄັນບໍ່ມີວຽກ. ຄັນມີວຽກກໍບໍ່ໄດ້ຫຼິ້ນ ປະໄວ້ກ່ອນ. ກໍແລ້ວແຕ່ເປັນບາງເວລາເນາະ ຫຼືບາງມື້ຫັ້ນແຫຼະ. ແມ່ນ ບາງມື້ມີວຽກກໍບໍ່ໄດ້ຫຼິ້ນ. ໂດຍ ໂດຍ. ເຂົ້າໃຈເນາະ ສຳລັບໜຸ່ມໆຜູ້ທີ່ແຊັດມາ ບໍ່ແມ່ນວ່າເປີດໃຈແລ້ວຈະມານັ່ງຕອບແຊັດຕະຫຼອດ 24 ຊົ່ວໂມງເນາະ. ແມ່ນ. ໂດຍ. ເປີດໃຈກໍຢາກໄດ້ຄົນເຂົ້າໃຈເຮົາຫັ້ນແຫຼະ ຫຼັກໆກໍໄດ້. ໂດຍ ໂດຍ. ເຂົ້າໃຈຫຍັງ ຍາມເຮົາເຮັດວຽກເຮົາກໍເຮັດວຽກເນາະ. ແມ່ນ. ຍາມເຮົາວ່າງເຮົາກໍມາແຊັດນຳ ຫຼືວ່າມາໂທຄຸຍນຳກໍໄດ້. ໂດຍ. ໃຫ້ເຂົ້າໃຈໃນຈຸດນີ້ເນາະ. ໂດຍ. ເອົ້າ ກໍບໍ່ມີຫຍັງຫຼາຍ ມື້ນີ້ກໍມາຢ້ຽມມາຢາມ ເຫັນມາແຕ່ໄທເນາະ ວ່າຊັ້ນຊະ. ຢ້ຽມມາຢາມ ໂດຍ ກໍຂໍຂອບໃຈທີ່ເສຍສະຫຼະເວລາເນາະ ມາໂອ້ລົມກັບທີມງານເຮົາ. ໂດຍ. ສຳລັບທີ່ນີ້ເຮົາກໍຊິຂໍກ່າວຄຳວ່າ ສະບາຍດີ.